ຖ້າເຈົ້າຈັກກະວຸດໄປໂປຣຈີນນະ ກະຊິແບບດຽວຄືກັນກັບເຈົ້າສີຫະນຸນັ້ນແຫຼະ. ເຈົ້າສີຫະນຸໄປໂປຣເກົາຫຼີເໜືອ ໄປເອົາຄອມມິວນິດເຂົ້າມາ ຕາຍກັນເປັນຫຼາຍລ້ານນັ້ນເດ. ເຫັນບໍ່ລະ? ເດີນທາງຜິດ ເດີນໝາກຜິດ ເປີດທາງໃຫ້ຄອມມິວນິດເຂົ້າຂະເໝນ. ຍັງບໍ່ເປັນບົດຮຽນບໍ? ຍັງບໍ່ຫຼາບບໍ? ເຈົ້າໄປເອົາຈີນເຂົ້າມາ ກະຈະເອົາຜີປອບເຂົ້າບ້ານນະ. ອັນນີ້ແຫຼະຟ້າຫຼັງຝົນນະ. ກໍປຽບທຽບກັບຄວາມມືດ ແລະ ຄວາມສະຫວ່າງນັ້ນແຫຼະ ຟ້າຫຼັງຝົນນະ. ດຽວນີ້ມັນສະຫວ່າງຂຶ້ນມາ. ອາເມລິກາກໍນຳເອົາສຳເລັງສີມາ ນຳເອົາການເລືອກຕັ້ງມາ. ຖາມວ່າອາເມລິກາຊື້ເອົາໄດ້ບໍ່ ຕຶກທີ່ວ່າຈີນນັ້ນມາປຸກຂຶ້ນມານະ? ອາເມລິກາອາດຈະທຸບຖິ້ມໝົດ ແລະ ສ້າງໃໝ່ກໍໄດ້. ບໍ່ໄດ້ມີຫຍັງ. ນາຍທຶນອາເມລິກາເຂົາເຮັດໄດ້ອັນນັ້ນນະ ບໍ່ມີຫຍັງ. ໂຮງຈັກໂຮງງານເຂົາໄປປຸກຢູ່ຈີນເທົ່າໃດ? ຂອບໃຈຈັສມິນເດີ ໃຫ້ເຈົ້າໂຊກເຈົ້າລາບ ເຈົ້າລ່ຳເຈົ້າລວຍເດີ ເຈົ້າຢູ່ດີມີແຮງເດີ ສຸຂະພາບແຂງແຮງ. ມື້ນີ້ໄດ້ກາເຟສອງເທື່ອເນາະມື້ນີ້. ຂອບໃຈຫຼາຍໆເດີລູກຫຼານເດີ ໃຫ້ກຳລັງໃຈມາ. ຟັງດີໆ ມັນສຳຄັນຢູ່ຂະເໝນນອກ. ປະເທດຂະເໝນຊິອອກໃນຄວາມຈະເລີນກ້າວໜ້ານີ້ ຂະເໝນນອກນີ້ສຳຄັນ ເປັນພະລັງສຳຄັນທີ່ສຸດໃນປະເທດຂະເໝນ. ຄົນຂະເໝນໃນປະເທດນັ້ນບໍ່ຮູ້ເທົ່າບໍ່ເຖິງການປານໃດດອກ. ຂະເໝນນອກຈະນຳຄວາມຈະເລີນຮຸ່ງເຮືອງມານີ້ນະ ແມ່ນຂະເໝນນອກ. ຂະເໝນທີ່ກັບຄືນບ້ານ ບຳນານທີ່ກັບຄືນບ້ານ ພະລັງໃໝ່ຂອງຂະເໝນ ປະຊາທິປະໄຕຈະກັບຄືນບ້ານໄປສົມທົບນັ້ນນະ. ຊຶ່ງປະເທດໃດກໍຈະຫ້າມບໍ່ໄດ້. ປະເທດໄທ ປະເທດລາວ ປະເທດຫວຽດນາມຈະຫ້າມບໍ່ໄດ້. ເຈົ້າຕ້ອງເບິ່ງຕົ້ນຕຳລັບ. ຂະໜາດແກວນະ ຫວຽດນາມນະ ມັນເຂົ້າກັບອາເມລິກາໄດ້ຈັ່ງໃດ? ເປັນຫຍັງຂະເໝນຊິເຂົ້າກັບອາເມລິກາບໍ່ໄດ້? ແຕ່ແນ່ນອນຜິດໃຈຈີນນະ. ຫຼືຊິພໍກັນນະ ຂະເໝນຮູ້ກວ່າເດີ ຂະເໝນຮູ້ກວ່າ ຄົນຂະເໝນຮູ້ກວ່າຫຼານ. ເພາະຄົນລາວບໍ່ມີໜັງສືພິມ ບໍ່ເຄີຍມີຫຼາຍພັກການເມືອງ ບໍ່ມີເຈົ້າຊີວິດ. ຂະເໝນເຂົາມີເຈົ້າຊີວິດ ຂະເໝນເຂົາມີໜັງສືພິມ ແຕ່ວ່າຜະເດັດການຄອງເມືອງໄລຍະຊົ່ວຄາວຊື່ໆ. ນີ້ ລາວເຮົານັ້ນຕ່ຳຕ້ອຍກວ່າຂະເໝນເດີ ຕ່ຳຕ້ອຍກວ່າຂະເໝນ ຕອນນີ້ໜັກກວ່າຂະເໝນອີກ. ຂະເໝນໂຄມ່າ ຂະເໝນເປັນໄຂ້ ຂະເໝນປ່ວຍ ລາວໂຄມ່າດຽວນີ້ນະ. ອ້າວ ຂະເໝນເຂົາບໍ່ໄດ້ສຳປະທານ 100 ປີໃດ໋. ຕ່າງກັນໃດ໋. ແຕ່ເຈົ້ານີ້ລະບົບໃດກໍໃຫ້ເຂົາຄຸມເບິດ. ລະບົບສື່ສານກໍເຂົາຄຸມ, ລະບົບໄຟຟ້າກໍເຂົາຄຸມ, ລະບົບນ້ຳກໍເຂົາຄຸມ, ລະບົບທາງກໍເຂົາຄຸມ, ລະບົບການເມືອງກໍເຂົາຄຸມເບິດແລ້ວ ພີ່ນ້ອງ. ນີ້ ບາດນີ້ ຄັນຂະເໝນປ່ຽນໄປ ອາເມລິກາຈະຢຸດແຄ່ນັ້ນເຫຼີ? ໄມ່. ເລີ່ມຕົ້ນຂະເໝນມີບັນຫາກັບອາເມລິກາຕີງເດ້. ມາໂກ ຣູບິໂອ ຂະຫຍັບ ພີ່ນ້ອງ ຂະຫຍັບ ຂະຫຍັບໝາກ ຕົບກະແຕ້ ອັນນະ ໝໍອັນ ຕົບກະແຕ້ມັນ ຮຸນມາເນັດ ຮຸນມາເນັດຍອມ ຍອມທຸກຢ່າງນັ້ນແຫຼະ. ເຫັນບໍ່ລະ? ຄັນຍອມແລ້ວ ເຂົາກໍບໍ່ໄດ້ເກີດສົງຄາມ ເຂົາບໍ່ໄດ້ເກີດສົງຄາມ ອາເມລິກາບໍ່ໄດ້ເກີດສົງຄາມກັບຂະເໝນ. ຫຼາຍຄົນວ່າຊິໄປຈັບຮຸນເຊນ ເຈົ້າຢາກຈັບ ຈັບໄປໂລດ ຈັບຮຸນເຊນ ແຕ່ຈັບຮຸນມາເນັດບໍ່ໄດ້ນະ. ໃຜຈັບຮຸນມາເນັດ ກໍເໝືອນດັ່ງຈັບອາເມລິກາ. ໃຜໄປແຕະຮຸນມາເນັດ ຄືແຕະອາເມລິກາ ພີ່ນ້ອງ. ເພາະອາເມລິກາຝັງຮຸນມາເນັດໄວ້ ເອົາຮຸນມາເນັດວາງໝາກໄວ້ ໝາກດ້າມໂຕນີ້ ເຂົາຮ້ອງວ່າດ້າມໂຕນີ້ຝັງໄວ້ ໝາກໂຕນີ້ວາງໄວ້ ວາງໄວ້ໃນແຜ່ນແປ້ນ. ຍາມເວລາເຂົາມາຂະຫຍັບ ເຂົາຈັ່ງມາຂະຫຍັບໝາກໂຕທີ່ເຂົາສອນໄວ້ ໂຕທີ່ເຂົາລ້ຽງໄວ້ນີ້ນະ. ໃນເມື່ອໝາກຂອງຮຸນເຊນຫຼົ່ນໄປປ່ຽງລົງ, ຖືກກືນກິນ, ສັດຕູກືນກິນ. ດຽວນີ້ຕາຍແລ້ວ, ໝາກການເມືອງຮຸນເຊນຕາຍໄປແລ້ວ. ການເມືອງຮຸນເຊນຕາຍແລ້ວພີ່ນ້ອງ. ຄັນພີ່ນ້ອງຄົນໄທຕີຮຸນເຊນຢູ່ນະ, ຕີຢູ່, ຕີບໍ່ມີຄວາມໝາຍ ເພາະວ່າຕາຍໄປແລ້ວ. ມັນຕາຍໄປແລ້ວ ນັກການເມືອງອັນນີ້ນະ. ມັນເນົ່າເລະແລ້ວ, ມັນຫຼົ່ນແລ້ວ. ແນ່ນອນ ແລ້ວຈີນຢາກແກ້ແຄ້ນ ຊິສົ່ງຄົນມາເກັບຮຸນເຊນ. ເຈົ້າຊິເກັບຮຸນເຊນ ເຈົ້າກໍເກັບໂລດ, ແຕ່ເຈົ້າເກັບຮຸນມາເນັດບໍ່ໄດ້. ດຽວນີ້ CIA ເຂົາປົກປ້ອງຮຸນມາເນັດແລ້ວ. ນັ້ນລະ ບາດນີ້ລາວ ບາດນີ້ ໃນເມື່ອຂະເໝນເປັນແບບນີ້ ເຂົາຂະຫຍັບໝາກໄປແລ້ວ ກີໂຊ ເປັນຫຍັງບໍລິສັດຢູ່ວຽງຈັນຄືມີແຕ່ແກວກັບເຈັກ? ກໍລາວບອກແລ້ວເດ້ ເຈົ້າຂາຍປະເທດ ເຈົ້າຂາຍຊາດ ກີໂຊ. ລາວຂາຍຊາດ ເດັກນ້ອຍຖືກເບື່ອເມົາ ແລະ ເຂົາໃຫ້ຄົນລາວໂງ່ ບໍ່ຈັກການເມືອງ ບໍ່ຈັກຍຸດທະສາດການເມືອງຂອງພວກຄອມມິວນິດ ມັນໂງ່. ຄັນເວົ້າໂງ່ແລ້ວເສຍໃຈຄົນລາວເຮົານະ. ກໍໂຕເອງບໍ່ໄດ້ກຳໜ້າທີ່ ໂຕເອງບໍ່ໄດ້ຮັບຜິດຊອບ. ພວກໄດ້ກິນກໍວ່າໂຕເອງໄດ້ດີ ໄດ້ກິນໄດ້ຢາກ ໄດ້ຂາຍໂຕ ຂາຍບ້ານຂາຍເມືອງ ໄດ້ຍາດກັນກິນແລ້ວວ່າດີ ປານຜີປອບຜີໂຄນ. ຍາດກັນກິນ ຍາດກັນກິນແລ້ວວ່າໄດ້ດີ. ລາວເຮົານີ້ນະ ສະແດງອວດລ່ຳອວດລວຍ ອວດຮັ່ງອວດມີ ລືມໂຕເອງໄດ້ກິນເດ້. ໂຕເອງໄດ້ກິນແລ້ວວ່າດີ ໄດ້ນັ້ນລະວ່າມ່ວນ ພີ່ນ້ອງ. ບາດນີ້ມັນຈະນຳຫຍັງ ຖ້າຂະເໝນໄປຕາມທີ່ລຸງເວົ້ານີ້ນະ? ທີ່ແມ່ນຫັ້ນແຫຼະ. ຕົວຢ່າງຂະເໝນໄປແລ້ວ. ພີ່ນ້ອງເຫັນການປ່ຽນແປງໃນຢູໂຣບບໍ່? ເຫັນການປ່ຽນແປງໃນຢູໂຣບບໍ່? ເລີ່ມຕົ້ນຈາກໂປແລນ ເຂົາຮ້ອງວ່າໂດມິໂນ ເອຟເຟັກໂດມິໂນ. ໂປແລນປ່ຽນປຶບ ປະເທດອື່ນກໍປ່ຽນປຶບ. ດຽວນີ້ເບລາຣຸສຍຶດອຳນາດແລ້ວ ທະຫານຍຶດອຳນາດແລ້ວ ໂດດເຂົ້າອາເມລິກາທັນທີ ໂດດເຂົ້ານາໂຕທັນທີ. ຣັດເຊຍເຈັບຫົວເຈັບໃຈ. ກະຊິແມ່ນຈັ່ງຊັ້ນແລ້ວ ອັນນິຈາຕາ ເຈົ້າຕີຜິດແລ້ວ ຕີໝາກຜິດແລ້ວດຽວນີ້ນະ ຍັງໄປຕີຮຸນເຊນຢູ່ນະ ເບິດແລ້ວເຈົ້າ ເບິດ. ເວເນຊູເອລາກໍຕຽມໄປ ຕຽມໄປ ມັນໄປກັນເບິດແລ້ວ ຜະເດັດການໃກ້ຊິໄປແລ້ວ. ຟັງໄວ້ໃຫ້ດີລູກ ຟັງໄວ້ໃຫ້ດີຫຼານ. ລາວເຮົາ ລຸງໄດ້ຍິນຂ່າວມາ ລາຊະວົງເດີນສາຍ ຄົນລາວເຂົ້າໄປຟັງບຣີຟຟິງອາເມລິກາ ຕຽມປ່ຽນປະເທດ ຕຽມປ່ຽນທຶນ ຕຽມປ່ຽນໂຄງຮ່າງການເມືອງ. ລັດຖະບານລາວຂະຫຍັບຊັບຊ້ອນ. ແຕ່ບອກໄວ້ທອງລຸນ ເຮົາໃຫ້ໂອກາດໂຕຢູ່ທອງລຸນ ໂທມາ ໂທມາໂລດທອງລຸນ ສອນໄຊໂທມາ ເຮົາຊິບໍ່ໃຫ້ພວກໂຕຕາຍ ໂອເຄ? ພວກໂຕໝົດນ້ຳຢາແລ້ວ 50 ປີ ໝົດໂອກາດແລ້ວເດີ. ໂຕຊິຊຸມກັນໄປໃດກໍຕາມ ໂຕຊິເວົ້າຫຍັງກະຢ່າ ໂຕຊິເອົາມະຕິນັ້ນມະຕິນີ້ ເອົາມາເບິດນ້ຳຢາແລ້ວ. ຄັນບໍ່ຢາກຕາຍແລ້ວໂທມາ ຊິບອກທາງອອກໃຫ້. ຍອມຮັບຄວາມຈິງ ຈົບ ແລ້ວຈະອະໄພຍະໂທດໃຫ້. ຈະຂໍຮ້ອງໃຫ້ໂລກ ແລະ ປະຊາຊົນອະໄພຍະໂທດໃຫ້. ອັນນີ້ແມ່ນດີເດ້ນີ້ ແມ່ນລຸງແມ່ນສາສະໜາພຸດເດ້. ລຸງຍັງມີຄວາມດີທີ່ວ່າຢາກໃຫ້ພວກນີ້ຢູ່ເດ້ ຢາກໃຫ້ຍອມເດ້ ຢາກໃຫ້ຮັບຜິດເດ້. ການກະທຳຕັ້ງແຕ່ປີ 1975 ມານີ້ນະ ພວກເຈົ້າຮັບໄປເຕັມໆ ໂທດກຳຫັ້ນນະ. ເລື່ອງປະຊາຊົນກໍເປັນອີກເລື່ອງໜຶ່ງ. ຄັນລຸງອະໄພແລ້ວ ປະຊາຊົນຢາກແກ້ແຄ້ນ ກໍຊ່ອຍບໍ່ໄດ້ແຫຼະ ເຈົ້າເຮັດເອງ ແມ່ນບໍ່? ເຈົ້າໄປເຮັດໃຫ້ປະຊາຊົນເຈັບ ເຂົາແກ້ແຄ້ນໄດ໋. ແຕ່ລຸງນີ້ອະໄພໄດ້. ເປັນຫຍັງຈັ່ງອະໄພໄດ້? ເພາະລຸງເອົາສາສະໜາປະຈຳໃຈໄວ້. ແຕ່ລຸງຈຳກັດການເມືອງໄດ໋. ຕະກຸນສອນໄຊ ຕະກຸນທອງລຸນ ບໍ່ມີສິດຫຼິ້ນການເມືອງ 20 ປີ 20 ຫາ 25 ປີ ບໍ່ມີສິດຫຼິ້ນການເມືອງ. ແນ່ນອນ ອາເມລິກາບໍ່ໄດ້ຫວັ່ນຈີນແລ້ວ ນ້ອງທະນະພອນ ເຂົາກໍເຮັດຢູ່ ເຂົາກໍຮູ້ຢູ່ແລ້ວວ່າ ອາເມລິກາໄມ່ໄດ້ກົວຈີນ. ເຂົາຍັງບອກໃຫ້ຈີນຢຸດສະໜັບສະໜູນຣັດເຊຍອີກໄດ໋. ອາເມລິກາບອກຈີນກັບອິນເດຍໜີຈາກຣັດເຊຍ ຍອມແລ້ວ, ຈີນຍອມແລ້ວ, ຈີນຢຸດສັ່ງຊື້ນ້ຳມັນແລ້ວ. ນີ້ ແມ້ຕັ້ງແຕ່ຕຸກີກໍຍອມແລ້ວ, ບໍ່ຊື້ແລ້ວ. ເອົາເບິ່ງເອົາ ບາດນີ້ ພວກເຈົ້າກໍເບິ່ງເອົາແຫຼະ ການເມືອງ ຫຼິ້ນກັບອາເມລິກາກໍຫຼິ້ນແຫຼະ. ແຕ່ລຸງຍັງມີຄວາມຫວັງເດີ ມາໂກ ໂຣບິໂອ ມາຄັ້ງນີ້ ຊ່ອຍຂະເໝນ ຊ່ອຍລາວອອກຈາກວິກິດ ແລະ ໃຫ້ຄົນລາວນອກປະເທດກັບປະເທດແບບສະບາຍ. ຄົນລາວນອກປະເທດກັບຄືນໄປຊ່ວຍບໍລິຫານ ອອກຈາກໜີ້ຈາກສິນ ອອກຈາກວິກິດ. ຄົນລາວເຮົາລຳບາກມາຫຼາຍປີແລ້ວ 50 ປີເນາະ. ຫຼືວ່າລູກຫຼານບໍ່ຢາກປ່ຽນບໍ? ບໍ່ຢາກໄດ້ບໍແບບນີ້ນະ? ລູກຫຼານໃນປະເທດບໍ່ຢາກເປັນວ່າປະຊາທິປະໄຕນີ້ນະ? ແມ່ນແລ້ວ ມັນຢູ່ທຸກໝ່ອນນັ້ນແຫຼະ ເພາະວ່າອັນນີ້ແມ່ນລັດຖະບານຈີນສົ່ງມາໂດຍສະເພາະ. ລັດຖະບານຈີນນີ້ເຂົາຈະບໍ່ສົ່ງຄົນເຂົາໂດຍຕົງ, ເຂົາຈະສົ່ງ ຄັນເວົ້າວ່າທະຫານກໍແມ່ນວ່າກອງຫຼອນຊະໄປ. ໝາຍຄວາມວ່າລັດຖະບານຈີນນີ້ສົ່ງມານະ ແມວໂຕທີ່ວ່າບໍ່ໄດ້ສັງກັດພັກ, ແມວນອກພັກສົ່ງໄປ. ຖ້າຜິດ, ຖ້າທຳການຜິດ, ເຂົາກໍບອກວ່າ ອັນນີ້ບໍ່ແມ່ນຄົນຂອງຂ້ອຍ. ແຕ່ຫາເງິນກັບຄືນປະເທດ, ຕ້ອງສົ່ງເງິນຢວນ, ສົ່ງເງິນໂດລາກັບປະເທດ. ລົງທຶນໃຫ້, ລັດຖະບານລົງທຶນໃຫ້. ຜິດພາດມາ, ຖິ້ມໂທດໃສ່ເຈົ້າ. ນີ້ ອັນນີ້ຄືເຫດທີ່ເກີດຂຶ້ນ, ເຫດທີ່ເກີດຂຶ້ນໃດ໋. ດັ່ງນັ້ນ ປະເທດຈີນ ຜົມວ່າຈີນສອງໜ້າຄັບ. ໃຊ່ຄັບ ໃຊ່. ແມ່ນຄັບ ແມ່ນ ມັນສອງໜ້າ. ເພາະວ່າລຸງກໍບອກແລ້ວເດ້ ໃຫ້ສັນຍານແລ້ວ ແມວເຈັດໂຕ ມີສີເຈັດສີ. ເອົາ ໂຕໃດໄປລ່າໜູໄດ້ກໍໄປລ່າ. ທິດສະດີຂອງຄອມມິວນິດ ເຕີງ ສ່ຽວຜິງ ເວົ້າໄວ້ຄັກແນ່, ສີຈິ້ນຜິງປະຕິບັດຕາມ. ແມວໂຕໃດທີ່ລ່າໜູມາໄດ້, ແມວໂຕໃດທີ່ໄປຫຼອກອາເມລິກາເຂົ້າມາລົງທຶນໃນອາເມລິກາໄດ້, ທຳເລີຍ. ອາເມລິກາຄິດວ່າ ໂອ້ ຈີນນີ້ເປັນເຮົາແລ້ວ, ຍອມແລ້ວ, ເປັນປະຊາທິປະໄຕແລ້ວ. ໂຊວຽດກໍຍຸບລົງໄປແລ້ວ, ອາເມລິກາມາລົງທຶນສ້າງແມັກໂດນັລ, ສ້າງງານຕ່າງໆ, ສຸດທ້າຍເຂົາຫັກຫຼັງ. ອາເມລິກາຖືກຫັກຫຼັງ, ຖືກທໍລະຍົດ, ພີ່ນ້ອງ. ສັນຍານັ້ນປ່ຽນໄປ. ແຕ່ບໍ່ເປັນຫຍັງ, ຕອນນີ້ອາເມລິການັ້ນນະ, ຄັນອາເມລິກາຊິໄປບໍ່ໄດ້ຕອນນີ້ ກໍຊິແມ່ນໃນອາເມລິກາເອງຕັດລຳ, ອາດຈະເປັນສານ, ອາດຈະເປັນຫຍັງຕັດສິນໂດນັລ ທຣຳ ໃຫ້ເປັນແນວນັ້ນ ໃຫ້ເປັນແນວນີ້, ຄືເຂົາຫາເລື່ອງເບື້ອງຕົ້ນຫັ້ນແຫຼະ. ຕອນລາວຊິຂຶ້ນມາເລືອກຕັ້ງ ເຂົາກໍຫາເລື່ອງຈົນວ່າຊິເຂົ້າມາເປັນແຄນດິເດດບໍ່ໄດ້ພຸ້ນແຫຼະ. ພວກນີ້ເປັນມືມືດທີ່ຈະຂັດຂວາງເດີ. ແຕ່ວ່າຕອນນີ້ພີ່ນ້ອງ, ຂ້າພະເຈົ້າມີຄວາມຫວັງນຳການເມືອງຂອງອາເມລິກາ ທີ່ລາວຈະອອກຈາກວິກິດນີ້ໄດ້, ຂະເໝນຈະອອກຈາກວິກິດນີ້ໄດ້, ຈະມາແບບດຽວກັນ.